ເອົາ ກາບສະບາຍດີພໍ່ແມ່ພີ່ນ້ອງ, ຕອນນີ້ບ່າວຫຼັ່ງພາທ່ຽວເດີນທາງມາຮອດໝູ່ບ້ານແຫ່ງໜຶ່ງເນາະ, ເຊິ່ງວ່າຢູ່ກາງປ່າກາງດອຍ. ດຽວຈະໃຫ້ເບິ່ງບັນຍາກາດລອບໆເນາະ, ເປັນບັນຍາກາດຍາມແລງ ປະມານ 5 ໂມງແລງຕອນນີ້ນະ. ຊາວບ້ານກໍກຳລັງລຸກຈາກໄຮ່ຈາກສວນເນາະ ໂມງນີ້ນະ. ມາຕອນສວຍບັນຍາກາດເປັນແນວໜຶ່ງ, ມາຍາມແລງບັນຍາກາດຈະເປັນແນວໜຶ່ງນະ. ມື້ນີ້ບ່າວຫຼັ່ງພາທ່ຽວເນາະ, ມາຮອດໝູ່ບ້ານນີ້ກໍຈະພາມາທ່ຽວມາຊົມຄວາມງາມຂອງໝູ່ບ້ານນີ້ເນາະ. ໝູ່ບ້ານນີ້ຕ້ອງບອກເລີຍວ່າສວຍງາມຫຼາຍ, ຄຸ້ມຄ່າທີ່ວ່າໄດ້ເດີນທາງມາເຫັນເນາະ. ເບິ່ງວິວທຳມະຊາດ, ປ້າ ເບິ່ງເຮືອນຊານບ້ານຊ່ອງເຂົາເຈົ້າ ຕັ້ງຢູ່ຕາມຈອມພູຈອມຜາແບບນີ້ນະ, ງາມແທ້ງາມວ່າເນາະ. ອໍ ໂທ້ໆ ເປັນຕາສະອອນ. ລາຍລ້ອມດ້ວຍພູເຂົາເນາະ. ທາງດ້ານນີ້ກໍມີເຮືອນ, ມີເຮືອນຕັ້ງຢູ່ຕິດກັບປ່າດົງແບບນີ້, ແລ້ວກໍມີໜ່ວຍຜາທາງພຸ້ນນະ, ໝາກຜາໝາກຫີນທາງພຸ້ນ. ເຮືອນກໍຢູ່ແຖວນີ້ ເຮືອນນະ. ທາງພຸ້ນກໍມີຈອມພູຈອມຜາເນາະ, ລາຍລ້ອມດ້ວຍໝາກຜາ. ແຖວນີ້ມີໝາກຜາຫຼາຍເນາະ, ແລ້ວກໍຈະມີຫອຍເກາະນີ້ຫຼາຍແຖວນີ້ນະ. ຊາວບ້ານກໍໄປເອົາເນາະ, ໄປຊອກຫອຍເກາະລະດູຝົນນະ. ແຖວລຸ່ມກໍຈະເປັນບ້ານຄົນ ແລ້ວກໍມີເຮືອນຢູ່ນີ້ຕື່ມເນາະ, ມີເປັນຈຸດເປັນບ່ອນໄປ. ປ້າ ສວຍງາມຂະໜາດບ້ານນີ້ນະ, ຄຸ້ມຄ່າທີ່ວ່າໄດ້ເດີນທາງມາຮອດມາເຖິງເນາະ. ອັນນີ້ແມ່ນບ້ານແຈ້ງ ເມືອງຮຸນ ແຂວງອຸດົມໄຊເນາະ, ພາກເໜືອປະເທດລາວ. ມື້ນີ້ກໍເດີນທາງໄປກັບລົດຈັກຄູ່ໃຈຂອງບ່າວຫຼັ່ງພາທ່ຽວ ເວບໄອສີແດງເນາະ, ເດີນທາງໄປໃຕ້ໄປເໜືອ ໄປໝົດທຸກບ່ອນເນາະ ລົດຈັກຄັນນີ້ນະ. ເບິ່ງລຸຍບວກລຸຍຕົມມາບໍ່ແມ່ນງ່າຍ, ສຸດຍອດເນາະ. ປ້າ ທົ່ງຫຍ້າຂຽວງາມຂະໜາດໜ້າບ້ານເນາະ. ຟ້າກໍເລີ່ມຈະມືດແລ້ວເນາະ, ແຕ່ວ່າຝົນຕົກນີ້ຈະກັບບ້ານບໍ່ໄດ້ເດ້ ຝົນຕົກນີ້. ດຽວຈະເກັບພາບບັນຍາກາດລຽບຮ້ອຍແລ້ວກໍຈະກັບເນາະ. ເບິ່ງເຮືອນຫຼັງນີ້ກໍເປັນເຮືອນແບບດັ້ງເດີມເນາະ, ສວຍງາມຂະໜາດເຮືອນຫຼັງນີ້ນະ. ບັນຍາກາດດີເນາະ, ລາຍລ້ອມດ້ວຍພູຜາປ່າໄມ້, ຊີວິດລຽບງ່າຍເນາະ ຕາມທຳມະຊາດ, ກໍມີຄວາມສຸກໄປແບບໜຶ່ງເນາະ. ຈອມພູມັນກໍເປັນໄຮ່ເຂົ້າເນາະ. ໂອ້ ລົມພັດຕະຫຼອດຢູ່ນີ້ນະ. ສະບາຍດີອ້າຍ. ໂອ້ ບັນຍາກາດດີເນາະ ເຮືອນເຈົ້າເນາະ, ວິວງາມຂະໜາດ. ແໜ ຕື່ນເຊົ້າມາເຈົ້າກໍມານັ່ງນີ້ກິນກາເຟ ນັ່ງຊົມວິວ. ຕອນເຊົ້າມີນ້ຳໝອກບໍ່? ຝົນຕົກກໍມີນ້ຳໝອກໜ້ອຍໜຶ່ງ. ຟ້າແດດ. ວ່າຄັນຝົນຕົກນີ້ມີນ້ຳໝອກເນາະ. ເບິ່ງເຮືອນຕັ້ງຢູ່ຈອມດອຍແບບນີ້, ແລ້ວກໍມີອີກຈຸດໜຶ່ງເນາະ ຕັ້ງຢູ່ທາງດ້ານລຸ່ມພຸ້ນ. ອ້າຍເພິ່ນວ່າຍາມຝົນນີ້ມີນ້ຳໝອກ. ບັນຍາກາດຄັກເນາະ. ຊາວບ້ານຢູ່ນີ້ຈະລ້ຽງງົວລ້ຽງຄວາຍນີ້ຫຼາຍເນາະ, ເຮັດການກະເສດ ປູກພືດລ້ຽງສັດເນາະ, ເຮັດໄຮ່ເຮັດສວນ ຫາຢູ່ຫາກິນຕາມທຳມະຊາດເນາະ. ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກຫຼາຍ. ໂອ້ຍ ສາວນ້ອຍນັ່ງຢູ່ເຮືອນ, ດຽວຈະພາໄປເບິ່ງກັນ ເບິ່ງສາວນ້ອຍເນາະ. ສາວນ້ອຍຂີ້ດື້ຂີ້ອາຍພ້ອມ. ນີ້ ອັນນີ້ແມ່ນຜູ້ສາວ. ຫຼານແມ່ເຖົ້າຄືອາຍແທ້. ເຕີບໆໆ ນັ້ນນີ້ນະ ຈັບກ່ອນ. ໂອ້ ຟ້າລົມ. ເບິ່ງຟ້າມືດຟ້າລົມແລ້ວ ບັນຍາກາດຄືໄດ້ຝົນຕົກນະ. ດຽວບ່າວຫຼັ່ງຈະກັບບ້ານກ່ອນ, ມື້ໜ້າຄ່ອຍມາໃໝ່ເນາະ. ລະດູຝົນນີ້ກໍຮີບອອກຈາກໝູ່ບ້ານໄດ້ ທີ່ວ່າເສັ້ນທາງບໍ່ດີ ຕ້ອງອອກຈາກກ່ອນທີ່ຝົນຈະຕົກ, ເພາະວ່າຝົນຕົກນີ້ກັບບໍ່ໄດ້ເນາະ. ໂອ້ ຊາວບ້ານໄປໄຮ່ໄປສວນມາ. ຢ່າເມືອຣອດ ຢ່າເຣ ໄກວ່າ. ເຮີ້ຍ ຈັບກ່ອນນະ ເຮີ້ຍ ແກະກ່ອນ ຂັດຢູ່ ຂັດອຸ່ນຢູ່ ແກະ ແກະ. ຢອກນ້ອງສາວເພິ່ນໄຫ້ເນາະ. ບັນຍາກາດຍາມແລງ. ຄັກເນາະ.